ເອົາ ເຂົາຈະເອົາປາກໍເອົາ. ຖ່າຍຄລິບ ເບິ່ງຕະຫຼາດບ້ານເລົ້ານີ້ ປາ ຄູ່ລະ 20 ພຸ້ນເດ້ນີ້ເນາະ. ຮະ ນີ້ລົງຕະຫຼາດ ໂຕໃຫຍ່ຫາ ລົງຕະຫຼາດໄດ້ນີ້ ຫົວໜ້າເພິ່ນ. ໂອ້ ລະອຽງນີ້ ໂຕນ້ອຍຫຼາຍກວ່ານີ້. ໂອ້ ຕະຫຼາດບ້ານເລົ້າເຮົາ ຜັກໝີ່ສີຊ້ອມ ຜັກດ່າງບົກຂົມ ຜູ້ໃດຢາກຊື້ອ່ອມໃສ່ຂຽດເດີ ນີ້ເດີ. ຂຽດນ້ອຍກໍມີເນາະ. ໂອ້ ຂຽດໃຫຍ່. ອັນນີ້ເຮົາຈະເບິ່ງ ມັນຍັງເຊົ້າຢູ່ ຄົນຍັງບໍ່ທັນມາຫຼາຍ. ຂາຍພືດຜັກ ບັກຂີ້ຫູດ ຄຳສົ້ມຄຳຫວານບັດນີ້. ເກືອນກະດອກກະເດຍ ຫວານມາຄຳອັນເດີ. ຕ່າງເຮະຈ້າ ດຽວເອົາອັນນີ້ອອກ ໃສ່ແບບ ມາເດີ 10 ພັນເດີພີ່ນ້ອງ ບັກຫຼາຍໆ ມາເດີ. ນີ້ ສະດິງ ປາດຸກປາຄໍ່ 10 ພັນ 10 ພັນ. ຜັກບົ່ວຫົວຫອມ ຊື້ໄປປູກເນາະ ຜູ້ໃດມັກປູກ. ປາແດກຕວງ ໂອ້ ໝາກຖົ່ວນາປີນີ້. ພີ່ນ້ອງ ຜູ້ໃດບໍ່ມີບັກຖົ່ວ ໄດ້ມາຊື້ເອົາຢູ່ແຖວຕະຫຼາດບ້ານເລົ້າເຮົານີ້ ຖົ່ວນາປີ. ນີ້ເຮົາຈະເຫັນພາບ ຕອນນີ້ຄົນຍັງບໍ່ທັນມາຫຼາຍ. ນີ້ຜູ້ໃດມີພືດມີຜັກກໍມາຂາຍ. ໂອ້ຍ ຜັກກາດຊອມນີ້ຂາຍຈັ່ງໃດນີ້ ຮະ? ມັນ 5,000 ບໍ່? ແມ່ນ. ນີ້ກໍແມ່ນຄືກັນບໍ່ນີ້? ຄືກັນ ຄືກັນ. ເອົາສອງມັດ ເອົາໄວ້ໂລດ. ເອົາແບບນີ້ເລີຍກໍບໍ່ເນາະ 20 ພັນ. ຮະ ເບິດຫັ້ນບໍ່? ເບິດຫັ້ນບໍ່ 20? ມາ ຄັນເບິດຫັ້ນ 20 ກໍເອົາ. 25 ພັນ ເອົາບໍ່? ຄືມັດໜຶ່ງ. ເອົາກໍເອົາ. ຈັ່ງໃດເຮົາຍ່າງມາ ເຮົາຊິມາເອົາເດີ ບັດເຮົາກັບມານີ້ເດີ. ຝາກໄວ້. ປູກຢູ່ບ້ານແມດບັດນີ້. ແມ່ນ. ໂອ້ ບ້ານແມດເພິ່ນມັກປູກແຫຼະ ເພາະວ່າພືດຜັກນີ້ສ່ວນຫຼາຍເຂດບ້ານແມດ. ຈະນຳເອົາ. ຄືບໍ່ທັນເຫັນໃຜມາຊື້ມາຫຍັງນີ້ເດ້ ຮະ? ຈັ່ງວ່າຫັ້ນແຫຼະ ໄລ່ເຂົາມາຊື້ໄດ້ເປັນໄດນີ້. ຖ່າຍຫາຍຊ່າງ. ໂອ້ຍ ຍາຍແຕວ ໂອ້ ແມ່ຄ້າໃຫຍ່. ຫຼາຍຄົນມາແມ່ຢູ່ນອກພຸ້ນນະ ຈົນຮອດຫົວຂົວ. ເຕັມມາຍະຢູ່ທາງເຂດນອກພຸ້ນເນາະ. ເອົາເປັນ 10 ເນາະ. ເປັດ. ບັງກະລາມຂາຍບັງຈັ່ງໃດນີ້? 10 20 ຕົວນີ້ 15. າເບິ່ງບັ້ງ 10 ເອົາບັ້ງໜຶ່ງ ປອກໃຫ້ແດ່ໄດ້ບໍ່? ນີ້ເອົາຂາວໆ ຕົວນີ້ເອົາຂາວໆບໍ່? ເອົາຕົວຈະເຜົາຫັ້ນແຫຼະ. ນີ້ບັກກະລາມ ເຮົາຢູ່ສຸໄສ? ຢູ່ບ້ານສຸທິບໍ່? ບ້ານໃດ? ບໍ່ ຢູ່ ຮະ? ຢູ່ຜັກຄາ. ໂອ້ ບ້ານຜັກຄາ. ໂອ້ຍ ກິນເອງນີ້ນະ. ນີ້ປາໝຶກພີ່ນ້ອງ. ໝົດຂາຍຂຽດເດ້. ອັນນັ້ນ ມາ ເວົ້າຄົນລະຖົງ. ຈົ່ງໄວ້ໂລດເດີ. ເອີ. ເຈົ້າເມຍໃຫ້ພໍ່ແລ້ວບໍ່ຕະຫຼອດ? ກໍຊິປະມານນີ້ແຫຼະພີ່ນ້ອງ. ນີ້ຕະຫຼາດວັນພຸດຂອງລາວເຮົາ ເຫັນກັນສ່ຳນີ້ເນາະ. ຄົນຍັງໄປໃສຢູ່ທາງນີ້. ເອົາ ສ່ຳນີ້ກ່ອນເດີພີ່ນ້ອງ.